ໃນວັນທີ 4 ເມສາ 2018 ນີ້, ໜ່ວຍຊາວໜຸ່ມພະແນກຍຸຕິທຳແຂວງ ແລະ ໜ່ວຍຊາວໜຸ່ມບ້ານຫາດກອກ ໄດ້ຈັດພິທີແລກປ່ຽນບົດຮຽນນຳກັນຂຶ້ນຢູ່ທີ່ບ້ານຫາດກອກ, ໂດຍເປັນກຽດເຂົ້າຮ່ວມຂອງສະຫາຍ ສົມພອນ ອິນຄະວິໄລ ເລຂາໜ່ວຍພັກ, ຫົວໜ້າພະແນກຍຸຕິທຳ, ມີທ່ານ ສິງທອງ ທຳມາລາ ຮອງເລຂາໜ່ວຍພັກ, ຮອງນາຍບ້ານບ້ານຫາດກອກ, ມີຜູ້ຕາງໜ້າມາຈາກອົງການຈັດຕັ້ງມະຫາຊົນ ແລະ ສະມາຊິກຊາວໜຸ່ມທັງສອງຝ່າຍເຂົ້າຮ່ວມນຳ. ໃນພິທີດັ່ງກ່າວ, ທັງສອງຝ່າຍກໍໄດ້ຜັດປ່ຽນກັນລາຍງານວຽກງານຮອບດ້ານຂອງໜ່ວຍຊາວໜຸ່ມແຕ່ລະຝ່າຍ, ເຊິ່ງສະແດງໃຫ້ເຫັນດ້ານດີ, ຜົນງານທີ່ຍາດມາໄດ້ ແລະ ດ້ານອ່ອນຄົງຄ້າງທີ່ທັງສອງໜ່ວຍຈະຕ້ອງໄດ້ສືບຕໍ່ປັບປຸງແກ້ໄຂ. ແຕ່ລະໜ່ວຍແມ່ນຖືເອົາການສຶກສາອົບຮົມການເມືອງແນວຄິດ ໃຫ້ແກ່ສະມາຊິກພາຍໃນໜ່ວຍ ໃຫ້ມີຄວາມອຸ່ນອຽນທຸ່ນທ່ຽງ, ເຊື່ອໝັ້ນຕໍ່ການຊີ້ນຳນຳພາຂອງພັກ, ກົດໝາຍຂອງລັດ ກໍຄືກົດລະບຽບຂອງຊາວໜຸ່ມເປັນຢ່າງດີ. ໃນພິທີ, ຜູ້ເຂົ້າຮ່ວມທັງສອງຝ່າຍກໍໄດ້ພ້ອມກັນປະກອບຄຳຄິດຄຳເຫັນໃສ່ບົດລາຍງານ. ທັງນີ້ກໍເພື່ອຍົກສູງຕໍ່ກັບວຽກງານຊາວໜຸ່ມ ໃຫ້ມີຄວາມໜັກແໜ້ນເຂັ້ມແຂງ, ມີຄວາມສາມັກຄີຮັກແພງຕໍ່ກັນແລະກັນ ໃຫ້ນັບມື້ດີຂຶ້ນກວ່າເກົ່າ. ນອກຈາກການພົບປະແລກປ່ຽນບົດຮຽນແລ້ວ, ໜ່ວຍຊາວໜຸ່ມທັງສອງຝ່າຍກໍໄດ້ເຊັນບົດບັນທຶກຮ່ວມກັນ, ໂດຍຖືກຳນົດເວລາ 1 ປີເດີ ຕ້ອງໄດ້ແລກປ່ຽນບົດຮຽນ ແລະ ສ້າງກິດຈະກຳຮ່ວມກັນ, ໂດຍມີການສັບປ່ຽນກັນຕ້ອນຮັບກັນ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດໃນຕໍ່ໜ້າ. ໃນຕອນທ້າຍຂອງພິທີ, ສະຫາຍ ສົມພອນ ອິນຄະວິໄລ ເລຂາໜ່ວຍພັກ, ຫົວໜ້າພະແນກຍຸຕິທຳແຂວງ ກໍໄດ້ມີຄຳເຫັນໂອ້ລົມຕໍ່ກັບໜ່ວຍຊາວໜຸ່ມທັງສອງຝ່າຍ ແມ່ນຕ້ອງມີຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ, ເປັນເຈົ້າການໃນການຜັນຂະຫຍາຍເນື້ອໃນຈິດໃຈຂອງບົດບັນທຶກທັງສອງຝ່າຍ ໃຫ້ມັນໄດ້ຮັບຜົນ ພ້ອມກັນຈັດຕັ້ງປະຕິບັດ. ພາຍຫຼັງປິດພິທີດັ່ງກ່າວ ໃນເວລາ 11 ໂມງ, ສະມາຊິກຊາວໜຸ່ມທັງສອງຝ່າຍກໍໄດ້ແຂ່ງຂັນກິລາຮ່ວມກັນປະເພດຕ່າງໆ ເຊັ່ນ ເຕະຕໍ້, ຕໍແຫຼ້ ແລະ ດຶງເຊືອກ. ທັງນີ້ກໍເພື່ອສ້າງຄວາມສາມັກຄີລະຫວ່າງໜ່ວຍຊາວໜຸ່ມພະແນກຍຸຕິທຳແຂວງກັບໜ່ວຍຊາວໜຸ່ມບ້ານຫາດກອກ ໃຫ້ເຕັມໄປດ້ວຍບັນຍາກາດອັນຟົດຟື້ນ, ມີຄວາມໝາຍ ແລະ ຄວາມສຳຄັນ.